ໃນຕອນເຊົ້າຂອງວັນທີ 3 ພຶດສະພາ 2024 ນີ້, ຢູ່ທີ່ຫ້ອງປະຊຸມຫ້ອງວ່າການແຂວງອຸດົມໄຊ, ຈັດພິທີພົບປະເຊິ່ງກັນແລະກັນ ລະຫວ່າງອົງການປົກຄອງແຂວງອຸດົມໄຊ ແລະ ມະຫາວິທະຍາໄລສຸພານຸວົງ, ເຊິ່ງຝ່າຍແຂວງອຸດົມໄຊແມ່ນນຳໂດຍທ່ານ ບຸນຄົງ ຫຼ້າຈຽມພອນ ເຈົ້າແຂວງແຂວງອຸດົມໄຊ ແລະ ຝ່າຍມະຫາວິທະຍາໄລສຸພານຸວົງ ແມ່ນນຳໂດຍທ່ານສາດສະດາຈານ ປະລິນຍາເອກ ບຸນທະວີ ສີສຸພັນທອງ ປະທານສະພາມະຫາວິທະຍາໄລສຸພານຸວົງ, ມີຜູ້ຕາງໜ້າຄະນະນຳທັງສອງຝ່າຍເຂົ້າຮ່ວມ. ການພົບປະແລກປ່ຽນບົດຮຽນໃນຄັ້ງນີ້ ເພື່ອສະຫຼຸບຖອດຖອນບົດຮຽນກ່ຽວກັບການຈັດຕັ້ງປະຕິບັດວຽກງານຮອບດ້ານ, ໂດຍສະເພາະແມ່ນລົງເລິກວຽກງານດ້ານການບໍລິການ, ຄຸ້ມຄອງ, ການຄົ້ນຄວ້າວິທະຍາສາດ, ບໍລິການ, ວິຊາການ, ພັດທະນາບຸກຄະລາກອນ, ເສດຖະກິດ, ແຮງງານ ແລະ ບັນຫາປາກົດການຫຍໍ້ທໍ້ໃນສັງຄົມ ແລະ ວຽກງານອື່ນໆ, ລວມທັງພ້ອມກັນຄົ້ນຄວ້າ ແລະ ພິຈາລະນາໃນການຊອກຫາແນວທາງປັບປຸງແກ້ໄຂຮ່ວມກັນໃນຕໍ່ໜ້າ. ໃນນີ້ແມ່ນໄດ້ຮັບຟັງການລາຍງານສະພາບລວມກ່ຽວກັບການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາຂອງແຂວງອຸດົມໄຊ, ເປັນຕົ້ນແມ່ນແຜນພັດທະນາເສດຖະກິດສັງຄົມ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການດຶງດູດການລົງທຶນ, ການພັດທະນາທາງດ້ານກະສິກຳ, ວຽກງານອຸດສາຫະກຳ, ການຄ້າ, ການພັດທະນາ, ວຽກງານດ້ານການທ່ອງທ່ຽວຕາມທ່າແຮງຂອງແຂວງ, ວຽກງານການສຶກສາ, ການພັດທະນາບັນດາພື້ນຖານໂຄງລ່າງທີ່ໄດ້ຮັບທຶນການຊ່ວຍເຫຼືອຈາກອົງການຈັດຕັ້ງສາກົນ, ລວມທັງບັນຫາທີ່ກຳລັງພົບພໍ້ໃນປັດຈຸບັນ ກໍຄືອັດຕາເງິນເຟີ້, ເງິນກີບອ່ອນຄ່າ, ລາຄາສິນຄ້າເພີ່ມຂຶ້ນສູງ ແລະ ບັນຫາປາກົດການຫຍໍ້ທໍ້ຕ່າງໆ, ເປັນຕົ້ນແມ່ນການມົ້ວສຸມ, ຊຸມແຊວ, ສິ່ງເສບຕິດ ແລະ ຫຼິ້ນກິນຟຸມເຟືອຍຂອງໄວໜຸ່ມ. ຈາກນັ້ນທາງມະຫາວິທະຍາໄລສຸພານຸວົງ ໄດ້ມີການລາຍງານກ່ຽວກັບສະພາບການຈັດຕັ້ງປະຕິບັດວຽກງານຮອບດ້ານຂອງຕົນ, ໂດຍສະເພາະແມ່ນພາລະບົດບາດ, ສິດໜ້າທີ່, ຄວາມຮັບຜິດຊອບຂອງມະຫາວິທະຍາໄລສຸພານຸວົງ ນັບຕັ້ງແຕ່ມື້ໄດ້ຮັບການສ້າງຕັ້ງຈົນເຖິງປັດຈຸບັນ, ພ້ອມທັງລາຍງານເຖິງຈຸດປະສົງຂອງການພົບປະແລກປ່ຽນບົດຮຽນຮ່ວມກັບອົງການປົກຄອງແຂວງອຸດົມໄຊໃນຄັ້ງນີ້. ໂອກາດດັ່ງກ່າວ ທັງສອງຝ່າຍໄດ້ພ້ອມກັນມີຄຳຄິດຄຳເຫັນຕໍ່ກັບແຕ່ລະບັນຫາທີ່ຍົກຂຶ້ນມາສົນທະນາແລກປ່ຽນ, ຊອກຫາທາງອອກ ແລະ ກຳນົດແນວທາງໃນການແກ້ໄຂໃນຕໍ່ໜ້າຮ່ວມກັນ. ນອກນັ້ນ ແຂວງອຸດົມໄຊຍັງໄດ້ສະເໜີຕໍ່ມະຫາວິທະຍາໄລສຸພານຸວົງ ຊ່ວຍພິຈາລະນາບາງບັນຫາ, ໂດຍສະເພາະແມ່ນຄົ້ນຄວ້າ, ວິເຄາະ, ວິໄຈ ຫຼື ກຳນົດ ກ່ຽວກັບແຜນພັດທະນາທາງດ້ານກະສິກຳ, ການບໍລິການ, ດ້ານການທ່ອງທ່ຽວ, ການພັດທະນາຊັບພະຍາກອນມະນຸດ ແລະ ການປະກອບສ່ວນມີຄຳຄິດຄຳເຫັນຕໍ່ກັບເນື້ອໃນແຜນພັດທະນາເສດຖະກິດສັງຄົມ ໃນການຫ້າງຫາກະກຽມດຳເນີນກອງປະຊຸມໃຫຍ່ສາມຂັ້ນຂອງແຂວງອຸດົມໄຊຕື່ມອີກ.